ໄດ້ຢູ່ບໍ່? ມັນລີໄວຂະໜາດ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ແລ້ວກະສະບາຍດີຕອນແລງອີກດ້ວຍ. ຕອນນີ້ກະເວລາ 4 ໂມງແລງ ຝົນຫາກະເຊົາຕົກ ຂ້ອຍອອກມານັ່ງຢູ່ກາງໄຮ່ເນາະ. ຫວ່າງກີ້ນີ້ຕົກແຮງຂະໜາດທຸກຄົນເອີຍ. ເຮົາເສຍຫຍ້າກະຍັງບໍ່ແລ້ວເນາະ ເພາະວ່າຝົນຕົກ ເຮົາຮີບຂຶ້ນໄປພັກຢູ່ຖຽງ. ແຕ່ວ່າວັນນີ້ນີ້ເຮົາບໍ່ໄດ້ກັບບ້ານ ເຮົາຊິພາເອື້ອຍນອນເລີຍຢູ່ຖຽງໄຮ່ເນາະ ເພາະວ່າມື້ອື່ນນີ້ແມ່ນມື້ທີ່ເຮົາຈະເສຍໃຫ້ມັນສຳເລັດເລີຍເນາະ. ມື້ນີ້ຕ້ອງໄດ້ນອນ. ແລະ ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ໃນໜຶ່ງວັນໜຶ່ງຄືນ. ທຸກຄົນເຫັນບໍ່ ຝັ່ງເບື້ອງນັ້ນ ນ້ຳຝົນມັນໄຫຼມາຕາມດິນທີ່ເຂົາເຈົ້າເຮັດທາງເນາະ. ຢູ່ເທິງກໍແມ່ນທາງ ທາງໄປບ້ານອາໂລດ. ບ່ອນນັ້ນນ້ຳຝົນຍັງຫຼາຍ ມັນໄຫຼຫັ້ນ. ອາເອື້ອຍກໍນອນພັກຜ່ອນຢູ່ຖຽງ. ບັນຍາກາດຫຼັງຝົນຕົກນີ້ດີຂະໜາດ. ເຫັນແຕ່ເຂົ້າໄຮ່ ເຮົາເສຍຫຍ້າແລ້ວ. ຕົ້ນເຂົ້າຕົ້ນສາລີນີ້ໄດ້ຮັບນ້ຳຝົນນີ້ຮູ້ສຶກສົດຊື່ນ. ອີກເດືອນໜຶ່ງເຮົາມາຢາມເບິ່ງ ຫຼັງຈາກເຮົາເສຍຫຍ້ານີ້ແຮ່ງໂຄດຂຽວດີເລີຍ ຕົ້ນເຂົ້າຕົ້ນສາລີ. ໃນຖຽງຂອງເຮົາກະບໍ່ປຽກເນາະ. ນ້ຳຝົນທີ່ມັນໄຫຼມາແຕ່ເທິງນີ້ ເຮົາລະບາຍຂ້າງນີ້ໃຫ້ມັນໄຫຼອອກ. ເອົາເອື້ອຍນີ້ດັງໄຟເລີຍ ຫຸງເຂົ້າໄວ້ ເພາະວ່າຕອນນີ້ກໍ 4 ໂມງແລ້ວ. ບໍ່ວ່າຝົນຕົກອີກຈັກໜ້ອຍ ຟ້າຍັງຮ້ອງຢູ່. ອັນນີ້ເຮົາຊິຫຸງເຂົ້າຈ້າວເອົາເນາະ. ສ່ຳນີ້ກໍພໍດີ, ບາດມັນສຸກນີ້ອາດຈະຊິເຕັມໝໍ້ຈັກໜ້ອຍ. ເອົາ ຄ້າງເລີຍ. ໂອ້ ຟ້າຮ້ອງນີ້ຍັງບໍ່ເຊົາເດ້ທຸກຄົນເອີຍ. ຝົນຕົກເຊົາຕັ້ງແຕ່ດົນແລ້ວ ຟ້າຮ້ອງຍັງບໍ່ເຊົາ. ເປີດເບິ່ງ ເຂົ້າສຸກແລ້ວບໍ່? ຕອນນີ້ກໍ 5 ໂມງແລ້ວທຸກຄົນເອີຍ. ສຽງຈັກຈັ່ນຮ້ອງດັງທົ່ວປ່າເລີຍ. ຄັນເຂົ້າສຸກນີ້ຊິຍ່າງເຂົ້າຫ້ວຍແລ້ວບາດນີ້. ສຸກແລ້ວ. ສຸກແລ້ວບໍ່? ໄປ ປະໄວ້ໃນນັ້ນລະ ຈັກໜ້ອຍກັບມາ ມາເຮັດຂອງກິນ. ຖືກະຕຸກນ້ຳໄປພ້ອມ. ເຮົາຊິຕັກນ້ຳເອົາມາໃສ່ຢູ່ນີ້. ນີ້ເບື້ອງເຮົາເສຍອັນວັນນີ້ ນີ້ຍັງບໍ່ທັນແຫ້ງ. ໂອ້ ຂີ້ດິນຕິດເກີບ. ມັນປຽກແບບນີ້ ມັນຕິດ. ເບື້ອງບໍ່ທັນເສຍ ຂ້ອນຂ້າງຮົກ. ເບື້ອງເທິງກໍເສຍແລ້ວແຫຼະ. ບ່ອນນີ້ຖ້າວ່າຊ່ວງຝົນຕົກແບບນີ້ນີ້ລະວັງສຸດໆ ມັນມີທາກ. ເຮົາຍ່າງຕອນເຊົ້າໆນີ້ ບາງເຊົ້າເຮົາເຫັນໄດ້ໂຕທາກສອງສາມໂຕ ເພາະວ່າມັນມີອັນນັ້ນ ໃບໄມ້ອັນນີ້ ທາກມັນມັກຢູ່. ວ້າວ ທຸກຄົນ ບໍ່ຮູ້ວ່າແມ່ນໝາກອີ່ສັງເຂົາເອີ້ນອັນນີ້. ມັນມີແກ່ນຢູ່ໃນ ໃນໝາກໜຶ່ງມັນມີສີ່ແກ່ນ. ໜ້າຈະມີສັດປ່າມັນເຂົ້າມາກິນ. ໂອ້ ຕົ້ນມັນ. ຕອນນີ້ພວກເຮົາມາຈາກຫ້ວຍ ມາຮອດຖຽງແລ້ວ ອາບນ້ຳອາບທ່າລຽບຮ້ອຍ ຮູ້ສຶກວ່າເຢັນ. ຕໍ່ໄປກໍມີແຕ່ຊິເຮັດອາຫານກິນເຂົ້າແລງເນາະ. ໂອ້ ມີຍຸງນະທຸກຄົນເອີຍ. ຕອນ 5-6 ໂມງນີ້ມີຍຸງ ຖ້າວ່າເຮົາບໍ່ດັງໄຟໄວ້ ເຂົ້າສຸກແລ້ວ. ກືອບເຕັມໝໍ້ແລ້ວເດ້ ເຂົ້າທີ່ເຮົາຫຸງ. ຂອງກິນນີ້ເຮົາຈະເຮັດໃສ່ໝໍ້ອັນນີ້. ສຳລັບເຄື່ອງບ່ອນນອນບ່ອນຢູ່ກໍໃນກະເປົາອັນນີ້ແຫຼະ. ນີ້ ຜ້າຫົ່ມ ມີຜ້າຫົ່ມຜ້າບັດພ້ອມ ເອົາມາ. ຜ້າບັດນີ້ເຮົາປູເບື້ອງພື້ນກັບຜ້າອັນນີ້. ຜ້າຫົ່ມນີ້ປົກເອົາ ຫຼືວ່າຊິເອົາຜ້າຫົ່ມອັນນີ້ປູກໍໄດ້. ໃນນີ້ກໍມີດອກໄຟ ດອກໄຟ ແລ້ວກໍໂຄມພ້ອມຢູ່ນີ້. ອຸປະກອນການໃຊ້ຊ່ວງກາງຄືນ ຈັກໜ້ອຍເຮົາເອົາອອກມາໃຊ້. ຕອນນີ້ນີ້ຍັງບໍ່ທັນກິນເຂົ້າກິນນ້ຳ. ຖ້າວ່າເຮົາກິນເຂົ້າແລ້ວ ເຮົາອະນາໄມ ເຮົາປັດແລ້ວຈຶ່ງເອົາຜ້າບັດມາປູເລີຍ. ໄດ້ຫຍັງກິນຕອນແລງມື້ນີ້ ອາເຕື້ອຍ? ໄດ້ແຕ່ໝາກຖົ່ວຫັ້ນແຫຼະ ໝາກເຂືອກໍຍັງໜ່ວຍໜຶ່ງ. ໝາກຖົ່ວ ໝາກເຂືອ ແລ້ວກະມີຫຍັງແດ່? ຊີ້ນແຫ້ງສອງເສັ້ນ. ໂອ້ ຊີ້ນແຫ້ງອີກ. ກິນສ່ຳເຮົາມີນີ້ແຫຼະ. ຊີ້ນໝູ ໝາກເຂືອນີ້ຊິໃສ່ຢູ່ບໍ່ ຫຼືວ່າພໍແລ້ວ? ພໍ ຢ້ານກິນບໍ່ໝົດ. ກິນແຕ່ໝາກຖົ່ວແລ້ວກໍພໍແລ້ວ. ອັນນີ້ເຮົາບໍ່ເຫັນຊ່ວງເຮົາເສຍຫຍ້າ. ໂອ້ຍ ບັນຍາກາດດີຂະໜາດ. ມາເບິ່ງຕົ້ນເຂົ້າເບື້ອງເຮົາເສຍຫຍ້າວັນທຳອິດ. ຕົ້ນເຂົ້າຄ່ອນຂ້າງຕົ້ນໃຫຍ່ໆ ຂຽວດີ. ມັນປົ່ງໄວຂະໜາດ. ຕົ້ນແຄມນີ້ ຫາກະເສຍໄປແລ້ວ ບໍລິເວນນີ້ນີ້ ປະມານ 5-6 ມື້ເນາະ. ຝົນຮ່ຳອີກແລ້ວທຸກຄົນເອີຍ. ມີແຕ່ເຮົາຊິກັບໄປຖຽງໄຮ່ອີກ. ຝົນເຊົາຕົກອີກ. ມັນຕົກແຕ່ບາງຊ່ວງເທົ່ານັ້ນ. ສຳລັບວັນນີ້ນີ້ມັນຕົກສີ່ເທື່ອເນາະ. ມັນຕົກແຕ່ຊ່ວງເຊົ້າ ຊ່ວງ 1 ໂມງ ຊ່ວງ 4 ໂມງອີກ ຊ່ວງເຮົາເລີກວຽກເມື່ອກີ້ນີ້ ແລ້ວຕອນນີ້ອີກ ມັນຕົກລົງມາ. ຢ້ານວ່າມື້ອື່ນກໍຝົນຕົກແບບນີ້. ເຖິງວ່າມັນຕົກກໍຕາມ ມື້ອື່ນນີ້ເຮົາຕ້ອງເສຍໃຫ້ມັນແລ້ວເລີຍ. ຂອງກິນກໍສຸກແລ້ວ ສຸກໄວນີ້ກິນໄວທຸກຄົນເອີຍ. ພໍດີຕອນ 6 ໂມງເຮົາໄດ້ນັ່ງກິນເຂົ້າຢູ່ນີ້ ແຕ່ວ່າຊ່ວງນີ້ນີ້ 6 ໂມງຍັງບໍ່ທັນມືດເດ້ທຸກຄົນ. ບໍ່ຄືຊ່ວງໜ້າຝົນ ຊ່ວງໜ້າຝົນນີ້ 6 ໂມງນີ້ມືດແລ້ວ ແຕ່ວ່າຊ່ວງນີ້ນີ້ກາງເວັນອາດຈະດົນແດ່. ເທເລີຍກໍໄດ້ ແນວນັ້ນມັນຈຶ່ງງ່າຍ. ກຽມກິນເຂົ້າແລ້ວທຸກຄົນເອີຍ. ມາ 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 ມາກິນເຂົ້າແລງນຳກັນ. ເປັນຄືນທຳອິດທີ່ເຮົາພາເອື້ອຍມານອນຢູ່ຖຽງໄຮ່ອັນນີ້. ກິນ ກິນ ກິນ. FC ບາງຄົນຄອມເມັນມາວ່າ ອາຫານການກິນ ຫຼືວ່າເຂົ້າຂອງເຮົານີ້ເຮັດນ້ອຍ ຊິກິນອີ່ມຢູ່ບໍ່? ຈັ່ງໃດເອື້ອຍ ກິນອີ່ມຢູ່ບໍ່ທຸກຄັ້ງທີ່ເຮົາກິນ? ອີ່ມ ບາງຄັ້ງກໍກິນບໍ່ໝົດ. ບັດ FC ວ່າເຮົາກິນບໍ່ອີ່ມ ເບິ່ງຂອງກິນ ຫຼືວ່າເຂົ້ານີ້ເຮັດນ້ອຍໆ. ເຮົາເຮັດກໍສ່ຳເຮົາກິນອີ່ມຫັ້ນແຫຼະ ແຕ່ວ່າເລື່ອງມັນແຊບມັນນົວນີ້ເຮົາຍອມ ຕົວນັ້ນນີ້ເຮົາຍອມອີ່ຫຼີ. ແຕ່ເລື່ອງອີ່ມນີ້ ທຸກຄັ້ງເຮົາກິນນີ້ອີ່ມ. ກໍບໍ່ຕິດອກ ບາງຄົນນີ້ແບບວ່າກິນເຂົ້າຫຼາຍນີ້ອາດຈະບໍ່ອີ່ມຄືສ່ຳເຮົາກິນນີ້ແຫຼະ ແຕ່ວ່າສຳລັບຄອບຄົວເຮົານີ້ ທຸກຄັ້ງເຮົາກິນນີ້ອີ່ມ. ເບິ່ງແຕ່ຮ່າງກາຍນີ້ແຫຼະ ບໍ່ແຂງແຮງປານໃດ ກິນເຂົ້າບໍ່ຫຼາຍ. ຄັນເຮັດຫຼາຍເກີນໄປກໍກິນບໍ່ເບິດ ເສຍດາຍອີກເຂົ້າ. ກິນບໍ່ເບິດກໍແມ່ນແຕ່ເຮົາລ້ຽງໝູລ້ຽງໄກ່. ເລື່ອງເຂົ້ານີ້ ເອື້ອຍເປັນຜູ້ເຮັດ ຕອນເຊົ້າຕອນແລງເພິ່ນເຮັດ ເພິ່ນກຳນົດເອງວ່າເຮົາກິນສ່ຳນີ້ ສ່ຳນີ້ອີ່ມ. ຊຸບຜັກ. ແຈ່ວນີ້ເຮົາໃສ່ເທື່ອລະໜ້ອຍ ເທື່ອລະໜ້ອຍ ກິນເຜັດບໍ່ຄ່ອຍໄດ້. ບັນຍາກາດກະຊິເລີ່ມມືດມົວແລ້ວທຸກຄົນເອີຍ. ເຮົາກະຊິເອົາຜ້າຫົ່ມ ຫຼືວ່າຜ້າບັດມາກັງໄວ້ເນາະ. ຜ້າບັດ ຜ້າຫົ່ມມີສາມຜືນ ອັນນີ້ຜືນໜຶ່ງ ນີ້ຜືນໜຶ່ງ ນີ້ຜືນໜຶ່ງ. ຜ້າຫົ່ມໂຕນີ້ນີ້ເຮົາຊິປູ ແລ້ວຜ້າບັດອັນນີ້ເຮົາຊິກັງເນາະ ກັງໄວ້ເບື້ອງຫົວເຮົານອນອັນນີ້ ເພາະວ່າເບື້ອງຫົວນີ້ເຮົາບໍ່ໄດ້ແອ້ມ ກັງໄວ້ຊະດີກວ່າເນາະ. ຜ້າຫົ່ມເຮົາປູເອົາ. ປູແບບນີ້ ມັນຈຶ່ງນອນອຸ່ນ. ແລ້ວກະອີກຢ່າງນີ້ ກະພາກມັນຈະບໍ່ໜີບໃສ່ໂຕເຮົາ. ນີ້ ຮຽບຮ້ອຍ ເຮົາຈັດບ່ອນນອນ ເບື້ອງນັ້ນກັນໄວ້ ບໍ່ໃຫ້ຖືກນ້ຳໝອກອີ່ຫຍັງມັນພະໃສ່ ຫຼືວ່າຝົນຕົກຍາມກາງຄືນ. ອາກາດມັນມືດແລ້ວນີ້ ເຮົາຊິອອກໄປເຍືອງເບິ່ງຢູ່ກາງໄຮ່ວ່າມີສັດອີ່ຫຍັງທີ່ມັນອອກມາ. ສ່ວນຫຼາຍນີ້ເຮົາເຫັນອັນນັ້ນ ຕົ້ນເຂົ້າບາງຕົ້ນມັນກັດມັນກິນເນາະ ມີແຕ່ເຮົາໄປເຍືອງເບິ່ງ. ໄຮ່ມັນເຫວຊັນແບບນີ້ນີ້ ເວລາເຮົາຍ່າງໄປກະຄ່ອຍຍ່າງຄ່ອຍໄປ ດຽວຫີນມັນຊິກິ້ງລົງ ຖືກທັບໃສ່ຕົ້ນເຂົ້າຕົ້ນສາລີ. ອັນນີ້ແມງຊະນິດໜຶ່ງອີກທີ່ທຳລາຍຜົນລະປູກເຮົາ ຕັກແຕນ. ມັນກັດມັນກິນໃບເຂົ້າໃບສາລີ ເຫັນບໍ່? ໃບສາລີຈີກ. ນີ້ເຕັມເລີຍ. ຕົ້ນໜຶ່ງນີ້ເຮົາເຫັນສີ່ຫ້າໂຕເລີຍ. ອັນນີ້ໂຕໜຶ່ງ ນີ້ ນີ້ອີກໂຕໜຶ່ງ ນີ້ ນີ້ອີກໂຕໜຶ່ງ ນີ້ອີກໂຕໜຶ່ງ. ຄວາມມັນຫຼາຍ. ສົມພໍດອກ ໃບເຂົ້າໃບສາລີຂາດ. ໃບໝາກແຕງກໍຄືກັນ ມັນກິນ. ບໍ່ຮູ້ວ່າແມງອີ່ຫຍັງໂຕສີດຳໆນີ້ ມັນຈັບເທິງໃບເຂົ້າ. ບໍ່ເຫັນມີຫຍັງທຸກຄົນເອີຍ. ຖ້າວ່າເຮົາຍັງບໍ່ທັນເສຍຫຍ້ານີ້ ມີໂອກາດເຮົາໄດ້ເຫັນໜູເນາະ ໂດຍສະເພາະທີ່ມັນມັກກວດກິນຕົ້ນເຂົ້າ. ຕົ້ນເຂົ້າອັນນີ້ກໍສອງໂຕອີກ ແມງທີ່ມັນຈັບ. ຕັກແຕນນີ້ຫຼາຍສຸດທຸກຄົນເອີຍ. ໂອ້ຍ ເອົ້າ ໄປໃສ? ໄດ້ຢູ່ບໍ່? ມັນໜີໄວຂະໜາດ ໜູໂຕນ້ອຍນີ້ນະ ສ່ຳໂປ້ມືນີ້. ໜູຊະນິດນັ້ນແຫຼະທີ່ມັນມັກກັດກິນຕົ້ນເຂົ້າ. ເຮົາໄລ່ຕີມັນບໍ່ທັນ. ຖ້າວ່າບ່ອນແບບພຽງໆນີ້ ເຮົາໄດ້ແນ່ນອນ, ແຕ່ວ່ານີ້ເຮົາແລ່ນບໍ່ໄຫວ. ໂອ້ ມັນໜີໄວຂະໜາດ. ບັນຍາກາດຕອນກາງຄືນນີ້ດີໄດ໋ທຸກຄົນເອີຍ. ກໍເຫັນແຕ່ຕັກແຕນ ຫຼືວ່າແມງຕ່າງໆ ແລ້ວກະໜູໂຕໜຶ່ງ ເຮົາໄລ່ຕີບໍ່ທັນເນາະ. ແຕ່ເຮົາຊິພາກັນກັບໄປຖຽງເນາະ ກັບໄປນອນພັກຜ່ອນ. ກັບມາແຕ່ອອກໄປເຍືອງຂ້າງນອກ. ເຮົານອນປ່າ ຫຼືວ່ານອນໄຮ່ ຖ້າວ່າເຮົາໄດ້ສຸມໄຟແບບນີ້ນີ້ ຮູ້ສຶກວ່າອຸ່ນໃຈນະ. ຖ້າວ່າບໍ່ມີໄຟນີ້ ເຖິງວ່າເຮົາຈະນອນໃສກໍຕາມ ມັນເຢັນໄດ໋ທຸກຄົນເອີຍ. ເຖິງວ່າອາດຈະມີໄຟແບບນີ້ກໍຕາມ ດອກໄຟແບບນີ້ ຖ້າວ່າເຮົາບໍ່ດັງໄຟແບບນັ້ນ ມັນບໍ່ຄ່ອຍໄດ້ອຸ່ນໃຈປານໃດເນາະ. ນອນນະທຸກຄົນເອີຍ. ຜ້າຫົ່ມຜືນໜຶ່ງ ເຮົາຕຸ້ມພໍດີອຸ່ນສອງຄົນ. ອາກາດກໍເຢັນດີ. ອາຊີບຊາວໄຮ່ກໍແບບນີ້ແຫຼະ. ແຕ່ວ່າເຮົານອນຊ່ວງນີ້ນີ້ ເຮົາຍັງບໍ່ທັນໄດ້ເກັບໄດ້ກິນອີ່ຫຍັງດອກຈາກໄຮ່. ຄັນວ່າເຮົານອນຊ່ວງເດືອນ 8 ເນາະ ຫຼືວ່າເດືອນ 9 ຊ່ວງນັ້ນນີ້ມີໝາກແຕງ ໝາກອຶເນາະ ຫຼືວ່າສາລີທີ່ເຮົາປູກໄວ້ ມັນໜ້າຈະມີໝາກແລ້ວ. ສາລີໄປເດືອນ 6 ເດືອນ 7. ບາງທີສາລີນີ້ເດືອນ 6 ເດືອນ 7 ກໍໄດ້ກິນແລ້ວ. ໝາກແຕງຄືກັນ ຖ້າວ່າຕອນດິນແບບມັນງາມເນາະ ດິນງາມ ມັນຈະມີໝາກໄວ.